ລືມເບິ່ງໂຕນີ້ກະ ພໍດີເດີະກັບຫຼັງຄາໜ້ອຍໜຶ່ງ ພີ່ນ້ອງເອີຍ. ສາຍໄຟຟ້າ ບໍ່ແມ່ນສາຍໄຟຟ້າຫັ້ນນະ ມັນຊິເດີະກັບຫຼັງຄາ ກໍບໍ່ເດີະດອກ ຍັງໜ້ອຍດຽວ ພໍດີສຽດໆກັນ. ແຕ່ວ່າຊິໂຕ່ງໂຕເທິງພີ້ ໂຕສາຍ ໂຕອີກສາຍໜຶ່ງ ກໍພໍດີແລ້ວ ເພາະວ່າທາງນັ້ນມັນກໍຊິຍົນໄປ ກໍຊິຄົງມ່ວງບາດນີ້ ເກີຍຫັ້ນຕັດ. ມັນເກີດໃຫ້ມັນກໍຕັດ ເພາະທາງນີ້ມັນຊິອັນນີ້ຕິ. ອັນຍັບຂຶ້ນມາໂຕນີ້ ໂອເຄ ຢືນເບິ່ງ ເອົາໄປຊິດໆ ຫັນໜ້າມາບາດນີ້ ເອົາເບິ່ງ ເບິ່ງ ເບິ່ງ ເອົາເບິ່ງ. ລາວເຕ້ຍກວ່າເຈົ້າບໍ່? ເຕ້ຍໜ້ອຍໜຶ່ງ. ແມ່ ແມ່ເຕ້ຍເລີຍ. ເອົາຢືນເບິ່ງຊັ້ນນະ ລາວວ່າ. ແມັດ 47 ເລີຍ. ເຈົ້ານະ ແມັດ 47 ຫັ້ນ ແມ່ນຄວາມລາວອີ່ຫຼີ. ນ້ອງແມັດ 50 ແມັດ 50 ໂດຍ. ຕ່າງກັນໜ້ອຍໜຶ່ງ ລະຫວ່າງສອງຫ້ອງເດ້. ເອົານອນໃກ້ກົກມ່ວງບໍ່ເຈົ້າ? ໂດຍ. ແມ່ນບໍ່? ໂດຍ. ມັນມີສອງຫ້ອງຫະພີ່ນ້ອງເອີຍ ຢູ່ຫັ້ນຫ້ອງໜຶ່ງ ມີຫ້ອງໜຶ່ງ. ເພິ່ນຊິເຮັດ ຫຼືອາດຈະຢູ່ເຮັດຢູ່ນີ້ ຫຼືມັນກໍຈະຢູ່ຫັ້ນ. ໂຕ ຄືຂ້າງເພິ່ນນີ້ກໍຖືວ່າໃສ່ເບິດເນາະ ຖືວ່າລຽບຮ້ອຍເບິດລະມັ້ງນີ້ພີ່ນ້ອງເອີຍເນາະ. ລຽບຮ້ອຍເບິດແລ້ວ ຖືວ່າແໜ້ນໜາຖາວອນຄັກແລ້ວບາດນີ້ພີ່ນ້ອງເອີຍເນາະ. ແຕ່ວ່າເພິ່ນກໍຍັງເອົາໄມ້ຕີດຶງໆກັນໄວ້ຢູ່ ແຕ່ວ່າໂຕຕີນເສົາໂຕຫຍັງມັນນີ້ກະຖືວ່າເພິ່ນປັບໃສ່ກັນ ຖືວ່ານະພໍດີກັນເບິດແລ້ວນີ້ກໍໄດ້ພີ່ນ້ອງເອີຍ. ມາພີ່ນ້ອງ ມາທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີຍາມບັນຍາກາດຊ່ວງແລງໆເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ເອົ້າເນາະ ເປີດພາບເປີດຄລິບມາອີກບັດນີ້ກະຖືວ່າເຮືອນນ້ອງພອນເພິ່ນນີ້ກະຖື ໂຕ ຄືຂ້າງເພິ່ນນີ້ກໍຖືວ່າໃສ່ເບິດເນາະ ຖືວ່າລຽບຮ້ອຍເບິດລະມັ້ງນີ້ພີ່ນ້ອງເອີຍເນາະ. ລຽບຮ້ອຍເບິດແລ້ວ ຖືວ່າແໜ້ນໜາຖາວອນຄັກແລ້ວບາດນີ້ພີ່ນ້ອງເອີຍເນາະ. ແຕ່ວ່າເພິ່ນກໍຍັງເອົາໄມ້ຕີດຶງໆກັນໄວ້ຢູ່ ແຕ່ວ່າໂຕຕີນເສົາໂຕຫຍັງມັນນີ້ກໍຖືວ່າເພິ່ນປັບໃສ່ກັນ ຖືວ່ານະພໍດີກັນເບິດແລ້ວນີ້ກໍໄດ້ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີກັນຍາມແລງໆເດີ ບ່າວລີມາອັບເດດເຮືອນຊານນ້ອງພອນ ນ້ອງລາພອນ ນ້ອງພອນຄຳເຮົານີ້ແຫຼະ ໃຫ້ພີ່ໃຫ້ນ້ອງເບິ່ງອີກຄລິບໜຶ່ງ ເພາະວ່າມື້ເວັນນີ້ກໍບ່າວລີມາຖ່າຍຄລິບຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຮອບໜຶ່ງແລ້ວ ແຕ່ວ່າເພິ່ນຍັງບໍ່ທັນຕີຕອນນັ້ນຊ້ຳ. ບັດນີ້ແຫຼະບ່າວລີມາຖ່າຍຊ່ວງແລງ ກໍແມ່ນວ່າຊ່າງເພິ່ນນີ້ເລີກເບິດແລ້ວ ແລ້ວກະເພິ່ນ ອັນນ່າ ດຶງຂຶງໃສ່ເບິດແລ້ວພີ່ນ້ອງ. ຖືວ່າງາມໄດ໋ ເຮືອນນ້ອງພອນນີ້ຖືວ່າໂອເຄເນາະ ອຶ້ງຕຶງຢູ່ພີ່ນ້ອງເອີຍ ເຂົ້າທ່າເນາະ. ເອົາ ພີ່ນ້ອງເບິ່ງກ່ອນ ກະຕິຊົມມາໄດ້ທາງສີມືຊ່າງເຮົາ ເພາະວ່າແລກໆກະທາງພີ່ນ້ອງບໍ່ທັນໄດ້ເຫັນ ບໍ່ທັນໄດ້ເຫັນສີມືລາວວ່າລາວເຮັດງາມເຮັດບໍ່ງາມຈັ່ງໃດ. ອັນນີ້ກໍຫາກໍໄດ້ເຫັນຂັ້ນຕອນໜຶ່ງແລ້ວ ຄືໂຕຕັ້ງເສົາຂຶ້ນເນາະ ຍັງໂຕນັ້ນແລ້ວ ບາດນີ້ຕໍ່ດັ້ງປູແປ້ນປູແປ້ນຫຍັງພຸ້ນແລ້ວ ຈັ່ງວ່າກັນເນາະພີ່ນ້ອງເນາະ. ຕິຊົມເຂົ້າມາໄດ້ເດີ ແນວໃດກໍໄດ້ ແລ້ວຈັ່ງວ່າກັນພີ່ນ້ອງເອີຍເນາະ. ອັນນີ້ກໍເພິ່ນໃສ່ນັອດຂັນເບິດຂ້າງໃນທຸກໂຕເລີຍພຸ້ນພີ່ນ້ອງ ເພາະວ່ານີ້ກໍນັອດນີ້ກໍໂຕເສົາໃຫຍ່ ໂຕເສົາໃຫຍ່ມັນກໍຊິບໍ່ພໍດີ ແຕ່ໂຕເສົານ້ອຍມັນກໍຊິລື່ນອອກມາຈັກໜ້ອຍຫັ້ນ ເຫັນບໍ່? ປາຍມັນຫັ້ນນະ ພີ່ນ້ອງເອີຍ. ອັນ ນາງພອນມາພີ້ນ້ອງ ວ່າເດີ ພີ້ມາພີ້. ຄັກໆໆໆ ງາມໆ ງາມແລ້ວ ງາມແລ້ວ. ສ່ວນໂຕວາລີນີ້ຖືວ່າໂອເຄ ບໍ່ໄດ້ຍ້ອງນະພີ່ນ້ອງ ບໍ່ໄດ້ຍ້ອງຊ່າງ ບໍ່ໄດ້ຍ້ອງຫຍັງເພິ່ນ ເພາະວ່າເພິ່ນເຮັດຄັກເນາະ ແລະໄມ້ໜຶ່ງມາໃນໄມ້ເຮົາພ້ອມ ສີມືຊ່າງພ້ອມ. ຖ້າເບິ່ງຕົວຈິງນຳກັນ ແຕ່ລະຂັ້ນແຕ່ລະຕອນໄປເນາະ ວ່າເພິ່ນຊິເຮັດອອກມາໄດ້ດີຊ່ຳໃດວ່າຊັ້ນ ພີ່ນ້ອງເອີຍເນາະ. ມາແຕ່ໃສນະ? ຮະ? ບໍ່ ນ້ອງ ເຈົ້າຄືວ່າເຈົ້າໄປເບິ່ງໜັງບໍ່? ຮະ? ແມ່ນບໍ່? ຮະ? ເອົາ ຊິເປັນຫຍັງ ໄປເບິ່ງກໍຊິເປັນຫຍັງ ເພາະວ່າທີມງານອອກເມືອເບິດແລ້ວ ມັນວ່າງ ບໍລີຫາກໍກັບເຂົ້າມາ. ບໍ່ລີໄປບ້ານເທີມນ້ອຍມາ ພີ່ນ້ອງເອີຍເນາະ. ມັກເບິ່ງໜັງບໍ່? ເບິ່ງແບບທຳເອງ. ກໍບໍ່ໄດ້ ກໍບໍ່ໄດ້ວ່າຫຍັງ. ມາຂັດຈັງຫວະພໍດີ. ບໍ່ໄດ້ ຂັດ. ນັ່ງແມ່ນຊິເຂົ້າຕາເວັນຕາວຽງແທ້. ຊ່ອງ 29. ຮະ? ຊ່ອງ 29. ຊ່ອງ 29 ບໍ່? ໂດຍ. ພີ່ມານັ່ງພີ້ກໍໄດ້ ຫຼືເອົານັ່ງໄປພຸ້ນກໍໄດ້. ເອົາ ມີບໍ່ແນວນັ່ງ? ນັ່ງພື້ນ. ນັ່ງຢູ່ໝ່ອງເຮືອນງາມໆ ຈະໂລດນີ້ນາ ພີ່ນ້ອງເອີຍ. ທີມງານອອກເມືອແຕ່ເຫິງແລ້ວບໍ່ຊັ້ນນະ? ໂດຍ ກໍກູໄດ້. ເພາະວ່າບ່າວລີກະມາຄຸຍກັບນ້ອງເພິ່ນຈັກໜ່ອຍ ແລ້ວກະຊິເມືອແລ້ວເນາະ. ມາເບິ່ງກ່ອນ ເຫັນລົດຖັງນ້ຳໄປແລ້ວບໍ່? ຍັງຢູ່ບໍ່? ໂດຍ. ມາ ເພິ່ນຊິມາຕອນແລງຫຼືວ່າ? ລາວຊິມາຊ່ວງແລງໆ ຫັ້ນນະ. ອໍ ຍັງ ແບບທາງຜູ້ເຈາະນ້ຳເນາະ ມີບໍ່? ແມ່ນໆ ຄົນດຽວກັນ. ຄົນເຈາະນ້ຳໃຫ້ເຈົ້ານີ້ແຫຼະ ມາເຈາະນ້ຳໃຫ້ອີ່ຫຼ້າເພິ່ນ. ແມ່ຕູ້ຫຍັງຊື່ລາວນະ? ຈັກໂຕ ໂຕຢາຕະໄນເດ້. ຮະ? ຢາຕະໄນ. ແມ່ຕູ້ຢາຕະໄນ. ໂດຍ. ອາຍະ ອາຍະຕະໄນ. ອາຍະຕະໄນ. ໂດຍ ແປວ່າຍາຍຕະໄນ. ຍາຍຕະໄນ ອາຍະ. ໂດຍ. ອາຍະຕະໄນ. ໂດຍ. ຊື່ຄັກອີ່ຫຼີເນາະ ພີ່ນ້ອງເອີຍເນາະ. ອາບນ້ຳອາບໃນແລ້ວບໍ່? ຍັງ. ເອົາ ຄືໃສ່ເສື້ອຄັກແທ້ຊະ? ເສື້ອໂຕນ້ອງໃສ່ຕອນຊ່ວຍນີ້ແຫຼະ ຕອນໃສ່. ພີ່ນ້ອງ ອັນຊ່າງກໍຢາແລ້ວ ລາວຢາແຕ່ເວັນເຕີບຢູ່ເດ້ມື້ນີ້. ເບິ່ງຊົງຄືເປັນຈັ່ງໃດ ຄືເມື່ອຍແທ້? ໂດຍ ທາງອ້າຍເພິ່ນເມື່ອຍ. ບໍ່ຕິລາວແຫຼະ ແຕ່ເຊົ້າພຸ້ນເນາະ. ໂດຍ. ມື້ຄືນນີ້ຈະວ່າຊິຮອດ 11 ໂມງ. ໂອ້ ມື້ຄືນນີ້ລາວເລີກເດິກບໍ່? ໂດຍ. ບໍ່ຕິລາວແຫຼະຊັ້ນນະ ພີ່ນ້ອງເອີຍ. ຍົກເຮືອນແຫຼະ. ເຈົ້າລ້ຽງເຂົ້າເພິ່ນຍາມມື້ເຊົ້າເລີຍແມ່ນບໍ່ຢູ່ພີ້? ໂດຍ. ຮອດ 20 ຄົນບໍ່? ຮອດພໍ 20 ຄົນ 20 ປາຍ 20 ປາຍຄົນ. ໂດຍ. ຍາມມື້ແລງບໍ່ໄດ້ມີຫຍັງຕິ? ຍາມຊ່ວງແລງນີ້? ຍາມມື້ແລງບໍ່ມີ. ຮະ? ບໍ່ມີຫຍັງ ຖ້າແຕ່ຕອນປະມານ 2 ໂມງຫັ້ນ ໃຫ້ເພິ່ນກິນຢູ່. 2 ໂມງໂຕໃດ? 2 ໂມງມື້ກີ້ນີ້ເດ້. ເພາະວ່າທາງລາວໃຕ້ແຫຼະ ເຂົາເຈົ້າຍົກເຮືອນ ເຂົາເຈົ້າຍົກເຮືອນຂຶ້ນແຫຼະ ເຂົາຕອນແລງມາແລ້ວຊິສະຫຼອງ. ສະຫຼອງອີ່ຫຍັງ? ເຕັ້ນ. ອໍ ແຕ່ວ່າແຖວເຮືອນນ້ອງເດີມ ພີ່ນ້ອງເອີຍ ສະຫຼອງດີໃຈນະ ໄດ້ຍົກເຮືອນຊັ້ນນະເນາະ ປະມານນັ້ນ. ແຕ່ວ່າອັນນີ້ກະບໍ່ແມ່ນດອກ ເພາະຮີດລາວເທິງ ບ່າວລີກໍພໍຮູ້ຢູ່ ເພິ່ນບໍ່ໄດ້ເຮັດແນວນັ້ນ. ແຕ່ນັ້ນຮີດທາງລາວໃຕ້ ມັນເຮັດອີກແບບໜຶ່ງຫັ້ນນະ ກະຊິບໍ່ຄ່ອຍຄືກັນປານໃດ ພີ່ນ້ອງ. ໂດຍ. ເຮັດບໍ່ຄ່ອຍຄືກັນເນາະ. ແຕ່ວ່າຂຶ້ນເຮືອນໃໝ່ກໍມີແລ້ວວ່າທາງພີ້? ຂຶ້ນເຮືອນໃໝ່ອີງຕາມເຮົາມີ ເຮົາມີຊ່ຳໃດກໍເຮົາເຮັດຊ່ຳນັ້ນ. ແຕ່ວ່າເຮັດແມ່ນບໍ່? ໂດຍ. ແຕ່ວ່າກໍຕ້ອງເຮັດແມ່ນບໍ່? ໂດຍ. ແຕ່ວ່າກໍແລ້ວແຕ່ເຮົາຊິເຮັດນ້ອຍເຮັດໃຫຍ່. ໂດຍ ອີງຕາມເຮົາມີ. ເຈົ້າ ເຈົ້າ. ໂອເຄ ພີ່ນ້ອງເອີຍເນາະ. ເມື່ອຍບໍ່? ບໍ່. ເບິ່ງ ເບິ່ງໜ້າຄືຊິຊົງຊີດໆ ຊິດອກ ຄືຊົງຊິເມື່ອຍໆ. ຄືແມ່ນບໍ່ໄດ້ລ້າງໜ້າແຕ່ເຊົ້າພຸ້ນເລີຍ. ຕາກແດດເນາະ. ໂດຍ. ກໍເມື່ອຍແດ່ຫັ້ນແຫຼະ ຄືອ້າຍເວົ້ານຳເຈົ້າເລັກໆຫັ້ນແຫຼະ. ໂດຍ. ອົດເອົາ ກະມັນກະບໍ່ໄດ້ເມື່ອຍຄືເຮົາໄປຫາໜໍ່ໄມ້ໜໍ່ມັນຕິ ບຸກຫ້ວຍບຸກຮ່ອງ. ແມ່ ດີໃຈບໍ່ຮູ້ຈັກເມື່ອຍຊ້ຳ. ຫຶ? ດີໃຈບໍ່ຮູ້ຈັກຄວາມເມື່ອຍຊ້ຳ. ບໍ່ໄດ້ເມື່ອຍເດ້. ແມ່ນບໍ່? ຄັກແນ່ໄດ໋ ມາມື້ອື່ນວ່າຢູ່ໂຮງບານພໍແຮງໄດ໋ ພີ່ນ້ອງເອີຍ. ໂຢ ໄດ້ຍົກໄດ້ຍໍນຳເພິ່ນຢູ່ບໍ່ເຈົ້າກໍໄດ້? ຍໍຢູ່ມື້ເຊົ້ານີ້ ແຕ່ວ່າຍໍຕົວນີ້ລະຍໍດຽວ ຄືວ່າຊິເຈັບ ເຈັບທ້ອງ. ໂຢ ບໍ່ແມ່ນງານຜູ້ຍິງປານໃດເດ້. ໂດຍ ລາວກໍເລີຍພໍ. ແຕ່ວ່າບໍ່ງາມເລີຍ ບໍ່ລີເຫັນເຮືອນນ້ອງພອນນະ ໂອ້ ຄັກອີ່ຫຼີ ພີ່ນ້ອງເອີຍ. ຕັ້ງແຕ່ເຮັດເຮືອນມາ ເຫັນເຮືອນນາງພອນເພິ່ນນີ້ຄັກ. ໜຶ່ງມາຄືໄມ້ນີ້ແຫຼະ ໄມ້ມັນມາດຕະຖານ ໄມ້ແບບ ມີແຕ່ໄມ້ນຳຮ້ານເບິດເລີຍນະ ແບບ ເຂົາທ່າອີ່ຫຼີ ໄມ້ມັນໃຫຍ່ແໜ້ນໜານະ ເສົາກໍຕະບຶດຕະບຶດບຶກບຶກບຶນເລີຍ. ເຂົາທ່າ ເຂົາທ່າ ພໍດີ ອັນນີ້ເລີຍເນາະ ລືມເບິ່ງຕົວນີ້ກະ ບໍ່ໄດ້ເດີະກັບຫຼັງຄາໜ້ອຍໜຶ່ງ ພີ່ນ້ອງເອີຍ. ສາຍໄຟຟ້າ ບໍ່ແມ່ນສາຍໄຟຟ້າຫັ້ນນະ ມັນຊິເດີະກັບຫຼັງຄາກໍບໍ່ເດີະດອກ ຍັງໜ້ອຍດຽວ ພໍດີຊິດໆກັນ. ແຕ່ວ່າຊິໂຕ່ງຕົວເທິງພີ້ ຕົວສາຍ ຕົວອີກສາຍໜຶ່ງ ກໍພໍດີແລ້ວ ເພາະວ່າທາງນັ້ນມັນກໍຊິຍົນໄປ ກໍຊິຄົງມ່ວງບາດນີ້ ເກີຍຫັ້ນ ຕັດເດີະ ເພິ່ນ ໃຜຂຶ້ນໄປຕັດຫະ? ນ້ອງ. ຮະ? ນ້ອງ. ເຈົ້ານີ້? ບໍ່ແມ່ນ ນ້ອງຊາຍ. ຜູ້ນ້ອຍໆຫັ້ນເດ້. ໂດຍ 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 ກໍດຽວວ່າເຈົ້ານີ້ຊິດອກ ຍົກຂາບໍ່ສີກບໍ່? ອັນນາງລາວເຮັດຫຍັງ ນາງລາພອນ ເອີຍ ພອນຄຳນະ? ຢ່າເກຍເອີຍ ເຕືອບໄດ້. ເຮັດຫຍັງ? ເອົາລູກບໍ່? ໂດຍ. ຮະ? ໂດຍ. ເອົາລູກຢ່າແລ້ວ ເອົາລູກກໍຢ່າແລ້ວ ບໍ່ເປັນຫຍັງ ຢ່າດອກ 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 ເອົາລູກໂລດ. ຢູ່ນຳນ້ອງກໍໄດ້. ບໍ່ມີຫຍັງ ອ້າຍຮ້ອງຊື່ໆ ຢ່າດອກ ບໍ່ເປັນຫຍັງ ຢ່າວ່າລາວເອົາລູກລາວ. ລູກລາວບໍ່ໄດ້ໃຫ້ ຢູ່ນຳໃຜກໍ ຢູ່ ຢູ່ນຳໃຜກໍໄດ້ແມ່ນບໍ່? ໂດຍ. ພີ່ນ້ອງ ຢູ່ບໍລີກໍຊິຖ້າມາຫານ້ອງເພິ່ນ ແລ້ວກໍຊິຖ້າເບິ່ງລົດເຈາະນ້ຳນຳແດ່ ພີ່ນ້ອງ ເພິ່ນຊິເຂົ້າມາ. ມື້ນີ້ໄດ້ກັບເມືອຜູ້ດຽວອີກເນາະ. ກັບເມືອຜູ້ດຽວຄືເກົ່າ ແຕ່ໄດ້ໝູ່ເມືອເບິດແຫຼະ ພີ່ນ້ອງເອີຍ ທີມງານອອກເມືອປະເບິດແຫຼະ ຜູ້ດຽວນີ້ແຫຼະ ຢ່າມັນແຫຼະ ບໍ່ເປັນຫຍັງດອກເນາະ ບໍ່ເຫັນຊິມີຫຍັງເດ້ ມັນກໍໄດ້ ຄັນນ້ອງຈະລອຍອ້າຍເມືອຫັ້ນກໍໄດ້ ຄັນເຈົ້າບໍ່ເວົ້າກໍແລ້ວແຫຼະເດ້ ເວົ້າແລ້ວຢ້ານບາດ ມັນກໍຄິດໆຢູ່ ຄົນເຮົາ ພີ່ນ້ອງ ເມືອແລ້ວກໍບໍ່ໄດ້ມີລົດລາງຊວນອີກໃດ໋ ມື້ນັ້ນກໍໄດ້ ເມືອຜູ້ດຽວເລີຍ ຜູ້ດຽວຊື່ໆຢູ່ໃດ໋ ລົດລາງວ່າຊິມາຊວນນັ້ນນີ້ນີ້ກໍບໍ່ມີຈັກຄັນຈັກອັນນີ້ເລີຍ. ມີຄວາມຄືບໜ້າແດ່ລະບໍ່ເຮືອນເຈົ້າ? ທາງບ່າວຕູນເພິ່ນມາແຈ້ງວ່າ ທາງພໍ່ກັບແມ່ເພິ່ນຊ່ອຍວົງກົບກັບບານປະຕູ. ໂອ້ ດີໆໆໆ ຊົມເຊີຍ ຊົມເຊີຍ ຊົມເຊີຍຜູ້ດຽວບັດນີ້. ດີໆໆໆ ໂອ້ ດີໃຈນຳແຫຼະ. ໂດຍ. ພີ່ນ້ອງເອີຍ ສະບາຍດີ. ສະບາຍດີ. ເຈົ້າຢືນເບິ່ງດູຫະ ຂໍໂທດ ຂໍໂທດ ຢືນເບິ່ງດູ. ມັນເກີດແຮງກະ ບໍ່ ທາງນີ້ມັນຊິອັນນີ້ຕິ ອັນ ຫຍັບຂຶ້ນມາຕົວນີ້. ໂອເຄ ຢືນເບິ່ງ ເອົາໄປຊິດໆ ຫັນໜ້າມາບັດນີ້ ເອົາເບິ່ງ ເບິ່ງ ເບິ່ງ ໃຫ້ເບິ່ງ. ລາວເຕ້ຍກວ່າເຈົ້າບໍ່? ເຕ້ຍໜ້ອຍໜຶ່ງ. ແມ່ ແມ່ເຕ້ຍເລີຍ. ເອົາຢືນເບິ່ງຊັ້ນນະ ລາວວ່າ ແມັດ 47 ເລີຍ. ເຈົ້ານະ ແມັດ 47 ຫັ້ນ ແມ່ນຄວາມລາວອີ່ຫຼີ. ນ້ອງແມັດ 50 ແມັດ 50 ໂດຍ. ຕ່າງກັນໜ້ອຍໜຶ່ງ ຄັນບ່າວຍາວນີ້ກົ້ມເອົານີ້ເນາະ. ໂດຍ. ແຕ່ວ່າມັນຕ້ອງເທພື້ນອີກແຫຼະ ບັດໃດຄັນເຮົາມີເງິນມີທອງຫັ້ນນະ ແຕ່ຄັນບໍ່ທັນມີງົບກໍບໍ່ເທກໍໄດ້ ແຕ່ວ່າຄັນມີເງິນນີ້ ຕາມທີ່ເຄີຍເຮັດມານີ້ ເທພື້ນຍຶດໄວ້ອີກ ແລ້ວມັນກໍຊິຕ່ຳລົງອີກ ເຮືອນເຈົ້າ. ອັນນ່າ ຊັ້ນຊະພີ່ນ້ອງເອີຍ ເອົານັ່ງລົງຈັກໜ້ອຍບາດນີ້ ໄດ້ຄຸຍນຳຈັກໜ້ອຍກໍໄປແລ້ວ ບໍ່ມີຫຍັງດອກ ກໍມາຕາມໄຖ່ກັນພີ່ນ້ອງເອີຍ. ງາມບໍ່ນາງ? ງາມບໍ່ເຮືອນເຈົ້ານີ້? ຮະ? ງາມ. ພີ່ນ້ອງເອີຍ ຍັງບໍ່ທັນເຫັນຮູບເຫັນຊົງມັນດອກ ຍັງບໍ່ທັນເປັນເບີດໆ. ຄືຢູ່ບໍ່ ອ້າຍໃຫ້ເບິ່ງ? ຄືຕົວໃດ? ຮູບຕົວອ້າຍໃຫ້ເບິ່ງ. ອັນນີ້ເດ້ ຄືກັນຢູ່ບໍ່? ຄືບໍ່? ບໍ່ຄືເດ້ເນາະ. ໂດຍ. ບໍ່ທັນຄືເດ້ບາດ. ຄືບໍ່? ນ້ອງຍັງບໍ່ຮູ້. ອ້າຍວ່າຄືບໍ່? ເອົ້າ ມັນຍັງບໍ່ທັນແລ້ວວະ. ຍັງບໍ່ທັນແລ້ວກໍບໍ່ຄືແຫຼະ. ແຕ່ເກົ່າກໍແບບນີ້. ແມ່ນ ແບບນີ້ແຫຼະ ຊິເຮັດແບບນີ້ແຫຼະ. ໂອ້ ພໍ່ລາວກໍຂົນໄມ້ ແມ່ລາວຂົນໄມ້ອີກກະທຶກຢູ່. ໂອ້ ຊິເຮັດແບບນັ້ນແຫຼະ ແຕ່ວ່າຍັງບໍ່ທັນແລ້ວເດ້. ໂດຍ ຖ້າເບິ່ງວ່າມັນແລ້ວກ່ອນ. ລຸກຍາກເລີຍ. ຂອບໃຈ. ພີ່ນ້ອງ ມັນກໍຕ້ອງໃສ່ລູກຕອກລູກຕິ່ງ ຊິເຮັດເອົາແບບນີ້ ຄືຊິເອົາແບບເຮືອນອັນນ້ອງນ້ຳ ພີ່ນ້ອງ ແບບດຽວກັນເລີຍ ລະສະໄຕດຽວກັນເລີຍ ຊິເຮັດແບບເຮືອນນ້ອງນ້ຳນີ້. ແຕ່ວ່າເສົາເຮືອນນ້ອງນ້ຳອາດຈະບໍ່ໃຫຍ່ປານນີ້ ແຕ່ວ່າເສົາເຮືອນນ້ອງນີ້ໃຫຍ່ຂະໜາດ ໃຫຍ່ກຸງລູກກຸງລືງເນາະ ຕົວນ້ອຍຕົວໃຫຍ່ວ່າຊັ້ນ. ກະມີບານປະຕູ ກັບມີວົງກົບກັບບານປະຕູແລ້ວເນາະ ປະຕູ ໂດຍ ມາແຈ້ງເນາະ. ແນວອື່ນກໍບໍ່ທັນມີແມ່ນບໍ່? ໂດຍ. ເອົາ ກໍຍັງເຫຼືອແປ້ນປູ ຍັງເຫຼືອຫຼັງຄາໄດ໋ບັດນີ້ ຫຼັງຄາກັບໄມ້ເຊີລ່າໄດ໋ບັດນີ້ ພີ່ນ້ອງເອີຍ. ຍັງເຫຼືອສອງຢ່າງບັດນີ້ ໄຄແລ້ວ ຈົບແລ້ວຕົວນັ້ນບັດນີ້. ດຽວ ຫຼັງຄາກໍບໍ່ໄດ້ມີຫຼັງຄາ. ຮະ? ລາວຖາມວ່າຫຼັງຄາ ເພິ່ນເວົ້າອີຫຍັງ? ບໍ່ວ່າ ບໍ່ຈັກຫຼັງຄາ ບໍ່ອີ່ຫຼີນະ. ຖາມ ຂະໜາດນ້ອງຍັງບໍ່ຮູ້ ທາງອ້າຍເພິ່ນວ່າວົງກົບ ວົງກົບອີຫຍັງ ວົງກົບ ກັບໄມ້ ໄມ້ ຈັກແຕ່ກົບໄປແກງກິນນະບໍ່? ໂຢ ເອົາ ອັນກ່ອນເຈົ້າຊິໃສ່ບານປະຕູ ເຈົ້າເປີດເຂົ້າເປີດອອກຫັ້ນເດ້ ມັນເປັນວົງນະ. ຫຼັງຄາກັນນີ້ເດ້ ຫຼັງຄາສັງກະສີນີ້ເດ້. ບ້ານເຈົ້າເອີ້ນຈະໄດ້ແຊະນີ້ ນີ້ ຮະ? ສັງກະສີ ສັງກະສີ ຈະບໍ່ເອີ້ນຫຼັງຄາບໍ່ຊະ? ບ້ານອ້າຍກໍເອີ້ນສັງກະສີຄືກັນ ເອີ້ນຫຼັງຄາກໍໄດ້. ຫຼັງຄາຄືຫຍັງເພິ່ນວ່າ ຄືຫຍັງ ຍັງສອງຢ່າງຊະ ຫຼັກໆ ບາດນີ້ ກັບໄມ້ແປ້ນແອ້ມນີ້ເນາະ. ພີ່ນ້ອງ ຊິເອົາຫ້ອງຢູ່ດ້ານໃດ? ດ້ານໃດກໍໄດ້. ເອົາລອງຄິດເບິ່ງກ່ອນເນາະ ຊຸກຊິກ ຊຸກຊິກກັນກ່ອນ. ຫ້ອງນອນເຈົ້ານະ ຊິໃຫ້ມັນຢູ່ທາງພີ້ ຫຼືຊິໃຫ້ມັນຢູ່ທາງພຸ້ນ? ຢູ່ທາງເໜືອ. ຢູ່ທາງເໜືອແມ່ນບໍ່? ຫາ ໂດຍ ຄືວ່າໃດກໍໄດ້ຊະ. ໂອ້ຍ ແລ້ວ ມັນມີຂັ້ນລະຫວ່າງສອງຫ້ອງເດ້ຮະ. ເອົານອນໃກ້ກົກມ່ວງບໍ່ເຈົ້າ? ໂດຍ. ແມ່ນບໍ່? ໂດຍ. ມັນມີສອງຫ້ອງຫະພີ່ນ້ອງເອີຍ ຢູ່ຫັ້ນຫ້ອງໜຶ່ງ ນີ້ຫ້ອງໜຶ່ງ. ເພິ່ນຊິເຮັດ ຫຼືອາດຈະຢູ່ນີ້ ຫຼືມັນກໍຈະຢູ່ຫັ້ນ. ມັນເປັນແບບ ແລ້ວກໍມີຫ້ອງໂຖງນະ ໂລ່ງໆ ຫ້ອງໜຶ່ງ ຫ້ອງໃຫຍ່ ທັງເບິດຫັ້ນສອງຫ້ອງ ແລ້ວຫ້ອງໂຖງອັນໜຶ່ງ. ອາດຈະກັ້ນໃຫ້ນ້ອງເພິ່ນຢູ່ຫັ້ນກໍໄດ້ຫະ ສອງຄົນນອນນຳກັນຫັ້ນກໍໄດ້ຫະ ຢູ່ຫ້ອງ ຢື້ໆ ໃກ້ໆ ຕົ້ນມ່ວງຫັ້ນ ທາງພຸ້ນເນາະ. ໂດຍ. ໂອເຄເນາະ. ຢູ່ນີ້ຫ້ອງໜຶ່ງ ຢູ່ຫັ້ນຫ້ອງໜຶ່ງ ຢູ່ນີ້ເປັນຫ້ອງໂລ່ງ ແລະ ທາງໜ້ານີ້ເປັນໝ່ອງນັ່ງຫຼິ້ນ. ຍັງບໍ່ທັນເຫັນພາບປານໃດດອກ ເບິ່ງຊົງ ນຶກພາບບໍ່ທັນອອກເນາະ. ໂດຍ. ມັນຕ້ອງແລ້ວໆ ກ່ອນ ໃກ້ຊິແລ້ວກ່ອນ ພີ່ນ້ອງເອີຍ. ແຕ່ວ່າຢູ່ທາງໃຕ້ນີ້ກໍບໍ່ຢາກຄັກປານໃດແລ້ວ ຫັນໜ້າອອກທາງຖືກຕ້ອງແລ້ວ. ເພື່ອນນ້ອງ ນ້ຳສ້າງຢູ່ທາງຫຼັງ ຫ້ອງນ້ຳນີ້ຕ້ອງຢູ່ທາງພີ້ ກົກພ້າວພີ້ ການຊິເຮັດເອົາທາງພີ້ ເຮືອນຄົວຕໍ່ອອກໄປຫັ້ນ ເຮັດເຮືອນຄົວຕໍ່ໄປ. ແລ້ວຈັ່ງວ່າກັນ ໂຕນີ້ກໍໄດ້ ພີ່ນ້ອງເອີຍ. ກິນເຂົ້າແລງແລ້ວບໍ່? ຈະກິນເຂົ້າແລງກັບຫຍັງ? ກິນແລ້ວ. ພໍແລ້ວບໍ່? ພໍແລ້ວ. ຍັງຢູ່ບໍ່ ຊີ້ນໝູຊີ້ນຫຍັງເຮົາກໍໄດ້? ຍັງຢູ່. ເຫຼືອຫຼາຍອີ່ຫຼີແທ້ນີ້ເນາະ. ເປັນແບບອ້າຍກະເຊາະເຈີຄືອ້າຍນີ້ເລີຍ. ຮະ? ເປັນຫຍັງກໍ ອ້າຍຫິວໃຊ່ບໍ່? ບໍ່ ອ້າຍຕັດຜົມແລ້ວເບິ່ງຄືທາງບ່າວຕຽງເລີຍ. ຄືບ່າວຕຽງບໍ່? ໂດຍ. ພີ່ນ້ອງ ສ່ວນຫຼາຍເຂົາເຈົ້າວ່າລຸງເຮີມ ລຸງເຮີມນັ້ນຄືບ່າວຕຽງ ອ້າຍຜູ້ເປັນນ້ອງອີ່ຫຼີນະ ເຂົາເຈົ້າວ່າບໍ່ໄດ້ຄ່ອຍວ່າຄືໃດ. ກໍຄືຢູ່ ຈະຂາຍກັນ ຖາມຫົວ ອັນນີ້ ໂດຍ. ໂດຍ. ເຈົ້າກໍຍັງບໍ່ໄດ້ຄືກັນ ສອງຄົນເຈົ້າກໍໄດ້ ມີຄົນທ້ວງວ່າຄືກັນຢູ່ບໍ່ລະ? ຄົນລະແບບ ໄປຄົນລະແບບ ຄົນລະແບບເລີຍ. ພີ່ນ້ອງເອີຍ ບໍ່ຄືດອກ ຄັນເຂົາເຈົ້າບໍ່ບອກວ່າເປັນພີ່ນ້ອງກັນນີ້ບໍ່ຈັກດອກ. ເພິ່ນມາແຕ່ໃສຊັ້ນນະ? ບໍ່ຮູ້. ອັນນີ້ທາງພໍ່ນ້າບ່າວຜູ້ກໍເຮັດເຮືອນນີ້ເດ້. ພໍ່ລາວບໍ່? ໂດຍ. ເພິ່ນມາຫຼິ້ນນຳຕິ? ໂດຍ. ມາຍິນດີນຳ ໄດ້ເຮືອນໄດ້ຊານໃໝ່ວ່າຊັ້ນ. ເອົາໆໆ ດີແລ້ວ ດີແລ້ວ ພີ່ນ້ອງເອີຍ. ວ່າຊິຄຸຍກັບຊ່າງລາວຢູ່ ມັນຊິເປັນຈັ່ງໃດ ຊິຂາດຊິເຂີນຫຍັງຢູ່ບໍ່ ໄມ້ຕອກຂອກຕາ ແຕ່ວ່າລາວກະບໍ່ທັນໄດ້ຄຸຍນຳຊ້ຳ ບ່າວລີກໍໄດ້ ລາວເມືອກ່ອນ ມື້ໜ້າພຸ້ນແຫຼະ ແລ້ວຈຶ່ງວ່າກັນ. ງາມບໍ່ຕູ້? ໂດຍ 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 ງາມນຳຊ່າງຫັ້ນແຫຼ້ວ ເຮືອນກໍໄດ້. ຂອບໃຈເດີ ຂອບໃຈ. ໄມ້ງາມ ຊ່າງເຮັດບໍ່ງາມກໍປານບໍ່ວ່າອີກເດ້ພີ່ນ້ອງ. ໂດຍ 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 ໂດຍ. ເຈົ້າ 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 ຂອບໃຈ ຂອບໃຈ. ຄົນໃດລູກຊາຍລາວ? ຜູ້ທາງຊື່ອ້າຍຫຳເດ້. ຜູ້ຂາຍເລກຫັ້ນບໍ່? ບໍ່ແມ່ນ. ຜູ້ເອີ້ນລຸງຫັ້ນເດ້. ກໍຜູ້ລຸງລາວຫັ້ນບໍ່? ໂດຍ. ໂອເຄ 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 ຄັກແລ້ວ ຄັກແລ້ວ ເຂົ້າທ່າແລ້ວ. ຊ່າງຊິງາມກໍຕ້ອງຢູ່ ເຮືອນຊິງາມກໍຕ້ອງຢູ່ນຳຊ່າງ ນຳໄມ້ ນຳການອອກແບບນຳ. ຄັກແລ້ວ ຈັ່ງໃດກໍໄດ້. ແມ່ນຫຍັງກໍມາຫົວກັນຫຶ່ງໆ ຫິ່ງໆ ຢູ່ບາດນີ້. ຢ່າມາເວົ້າເລື່ອງຜີໃຫ້ອ້າຍຟັງເດີ ອ້າຍເມືອວິດກ່ອນ ແລ້ວຈັ່ງບອກເດີ. ມື້ໜ້າກ່ອນ ມື້ນີ້ບໍ່ເອົາແລ້ວມື້ນີ້. ມື້ນີ້ມັນແມ່ນວັນສິນຫຍັງຕິ? ໂຍ ວັນຫຍັງກໍມັນຢ້ານຢູ່ຫັ້ນແຫຼະ ມັນມີແປ້ວມີແມງ ມັນຮູ້ແລ້ວເດ້. ຢູ່ ຈັ່ງໃດມື້ນີ້ວັນສິນຊັ້ນບໍ່ ລາວເວົ້າບໍ່? ມື້ນີ້ ມື້ນັ້ນກໍຈະວ່າສິນແປດ. ອັນມື້ ບໍ່ ມື້ລາວເຫັນນັ້ນເດ້ ລາວວັນສິນບໍ່ ລາວເຫັນນັ້ນເດ້? ໂດຍ. ທາງອ້າຍເພິ່ນວ່າມື້ວັນສິນ ທາງອ້າຍເພິ່ນວ່າລົດຍຸງກອດຕົ້ນໄມ້ຢູ່ ຫັ້ນນະ ລາວແກງໂຕນີ້ແຫຼະ. ໂອ້ ໃສ່ເສື້ອສີຂາວ. ບໍ່? ໂດຍ. ອາໂກ ເວົ້າອີກແລ້ວ ໂອ້ຍ ເນາະ ຂີ້ແຄ່ໂອນອູ່ນະແມ່ນບໍ່? ໂດຍ. ນັ່ງຢູ່ອູ່ແລ້ວໄກວໄປໄກວມາຊັ້ນບໍ່? ໂດຍ ລາວກອດຕົ້ນໄມ້ແມ່ນ. ອ້າຍເພິ່ນວ່າບັກຂາວໆໜຶ່ງ ຕອນລາວວ່າ ຕອນແບບແກ່ແຕ່ຫົວຂວານີ້ ໃນທ້ອງຄິດວ່າບໍ່ມີແລ້ວລາວວ່າ. ອໍ ລາວບີບແກ່ໄປ. ໂດຍ ໃນທ້ອງຫັ້ນວ່າ ຖ້າມີຜີລະ ຜີຊິເຮັດໃສ່ ຜີແລ່ນເຂົ້າທ້ອງລາວວ່າ. ບັດນີ້ວິດທ້ອງແລ້ວລາວວ່າ ບັດລາວໄປເຫັນ ອ້າວ ຜີຄືໄປຢູ່ນີ້ອີກລາວວ່າ. ເຄີຍເຮັດໃສ່. ພີ່ນ້ອງເອີຍ ຄົນທ່ຽວຫຼາຍຢູ່ດອກມື້ນີ້ ເບິ່ງຊົງນີ້ ໄປລົບມາຢູ່. ໂດຍ. ອຸ່ນໃຈຢູ່ດອກ ຄືຊິພໍໄປພໍມາຢູ່ດອກ. ພີ່ນ້ອງເອີຍ ເພາະວ່າທາງເມືອມັນເປັນຜີປ່າຊ້າເດ້ພີ່ນ້ອງ ທາງເມືອ. ໂດຍ. ຢູ່ ມີ ຢູ່ຊ້າຍ ຜີປ່າຊ້າ ຄົນຕາຍແບບຍິງກໍມີ ຍິງໂຕກໍມີ. ອ້າຍເຫັນຢູ່ແພຂາວໆ ເຂົາເຈົ້າຢ່ອນລົງໃສ່ກັນ ຫຼຽວເຫັນ ຫຼຽວເຫັນຢູ່ກິນ. ທາງນີ້ ໃຫ້ ທາງນີ້ກໍມີ. ມີທັງສອງຂ້າງເລີຍບໍ່? ໂດຍ. ທາງນີ້ກັນ. ບອກວ່າບໍ່ເວົ້າກໍຍັງເວົ້າໃຫ້ກັນຫຼອນອີກລະບາດ. ເສຍ ຄົນໄປຄົນແຮ່ງເມືອຜູ້ດຽວຢູ່. ບໍ່ຢ້ານ. ເຄີຍເຫັນບໍ່ ເວົ້າອີ່ຫຼີເຈົ້າ? ທາງນ້ອງນີ້ ບໍ່ເຄີຍເຫັນ ແຕ່ວ່າແບບ ແຕ່ດົນນ້ອງໄປສອນຂຽດຫັ້ນຢູ່ທົ່ງນານີ້ ໄດ້ຍິນຄືສຽງຄົນນີ້ເດ້ ແຕ່ວ່າ ໂອ້ ແຕ່ວ່າຖິ້ມຫັ້ນ ມຸງກໍໄປກາງຂຽດຫັ້ນ ແກງຖິ້ມເລີຍ. ໄປສອນຂຽດເດ້ ໃນບ່ອນນ້ຳສ້າງນີ້ເດ້. ເພິ່ນວ່າມີຄົນຕາຍຫັ້ນແຕ່ເກົ່າ. ຄືເຮັດສຽງແບບເຮັດ ເອີ ໂອ້ ໄດ້ຍິນສາມເທື່ອໂອ້. ສຽງແບບໃດເກາະ? ສຽງແບບຄືຄົນເຈັບນີ້ນະ. ວ່າຈະເຮັດແບບໃດເກາະ? ເອີ ຈັ່ງຊີ້ ສາມເທື່ອໂອ້ ໄປໃຜໄປມັນຖິ້ມເລີຍບັດນີ້ ແລ່ນໄປຈັກທີບບັດນີ້. ເອີ ເອີ ເຄີຍແບບຜີເຄີຍຫຼອກຢູ່ເນາະ. ຜີ ແຕ່ແບບເຫັນແບບໂຕໆ ຍັງບໍ່ເຄີຍເທື່ອ. ບ່າວບຸນເດ້ ລາວຢາກເຫັນຢູ່ລາວວ່າ ບ່າວບຸນນະ ຊິເຫັນຈັ່ງໃດ ເມືອກະເວັນເດ້ ບໍ່ລອງເມືອກະຄ່ຳໆ ແບບນີ້. ໃຫ້ ຖ້າອ້າຍຢາກເຫັນຫັ້ນ ໃຫ້ລາວເມືອມື້ 15. ຢູ່ທາງນີ້ຄ່ຳ ໂອ້ ເຫັນແທ້ ມື້ 15 ບໍ່ລອດແນ່. ບໍ່? ໂດຍ. ເຫັນລອດແມ່ນບໍ່? ໂດຍ. ເອີ ເຮັດໃສ່ ໄປເບິ່ງນຳກັນບໍ່? ມື້ 15 ໂອ້ ນ້ອງຢ້ານ. ເອົ້າ ໄປເບິ່ງເປັນໝູ່ກັນ ໄປເບິ່ງຖ່າຍຄລິບແລ້ວແຫຼະ. ເອີ ແຕ່ວ່າ ແຕ່ກໍຄົບບໍ່ຈັກພີ່ນ້ອງ. ທາງອ້າຍເພິ່ນວ່າລາວເຮັດໃສ່ເປັນໂລງກໍມີ. ແບບເຮັດໂລງຂວາງໄວ້ທາງ ໂລງຢູ່ຂວາງທາງກໍມີ. ໂດຍ. ທາງເພິ່ນເຮັດງານວິກນີ້ນະ ຕອນນັ້ນອ້າຍເພິ່ນວ່າລົດໃຫຍ່ເດ້ ກໍຍັງໄປບໍ່ໄດ້. ເອີ ເພາະມັນເຮັດໃສ່ ມັນເຮັດໃສ່ແບບໃດກໍໄດ້ນະ ຜີມັນ. ພໍແລ້ວ ອຸ້ຍ ພໍແລ້ວ ພໍແລ້ວ ລົດຫຼາຍຢູ່ ລົດຫຼາຍຢູ່ ແມ່ນບໍ່? ກໍໂອເຄ ພີ່ນ້ອງ ມາຫານ້ອງເພິ່ນກໍຄ່ຳລົງ ຄ່ຳລົງ ແຮງເວົ້າເລື່ອງຜີບາດ ກໍມາຫາຢູ່ນີ້ ນ້ອງເພິ່ນໄປເບິ່ງ ກຳລັງຊິໄປເບິ່ງໜັງ ວ່າຊິໄປອາບນ້ຳອາບໃນແດ່ເນາະ. ໂດຍ. ເຮືອນລະບໍ່ມີໂທລະທັດເດ້ ກໍແບບດຽວກັບບ່າວລີຊ່ວງແຕ່ກີ້ຫັ້ນແຫຼະ ເຮົາບໍ່ມີໂທລະທັດ ແຕ່ໄປຫາເບິ່ງເຮືອນໝູ່ເຮືອນພວກເນາະ. ອົດເອົາເດີ ໄຟຟ້າມື້ໃດຊິມາ? ຍັງບໍ່ຮູ້ ຍັງບໍ່ທັນແຈ້ງ. ໄຟຟ້າມາແລ້ວກໍມີເງິນມີທອງແດ່ ກໍໄປຫາຊື້ເອົາເນາະ ໂທລະທັດກໍໄດ້. ໂອ້ ສ່ຳໃດສ່ຳໜຶ່ງນະ ພໍໄດ້ມາເບິ່ງ ພີ່ນ້ອງເອີຍ. ແຕ່ວ່າໃນເຮືອນບ່າວລີຫັ້ນກໍຕາຍແລ້ວ ໄປແຍ່ງນະ ໂທລະທັດກໍໄດ້. ໂອ້ຍ ເມືອເປັນໝູ່ນີ້ນະ ຄົນໃດຂັບລົດຫັນໆ ນີ້. ພີ່ນ້ອງເອີຍ ໄປແນວນັ້ນເດີ ສະຫຼາດເດີ. ໂດຍ. ຫາພັກຜ່ອນຊະ ເຈົ້າກໍໄດ້. ໂດຍ. ອ້າຍຊິເມືອປະກ່ອນບັດນີ້ ເມືອຜູ້ດຽວ ທຳລົດທາງນ້ຳກໍເປັນຈັ່ງໃດຄືນັ້ນມາແທ້ໆ ເນາະ. ໂອ້ ເພິ່ນນີ້ແມ່ ຫາກໂທລະສັບກໍເປີດເອງບໍ່ບາດນີ້ ຫຼອນແລ້ວເດ້ເຮີ້ຍບາດນີ້. ເອີ ໄປຢູ່ດີມີແຮງເດີ ມື້ໜ້າເຈີກັນເດີນ້ອງເດີ. ໂດຍ ສະບາຍ ດີ ໂດຍ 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 ປອດໄພ. ເຈົ້າ ເຈົ້າ ກໍເທົ່າກັບເຮືອນນ້ອງພອນຕອນນີ້ກໍມີວົງກົບ ມີບານປະຕູແລ້ວ ພີ່ນ້ອງ ຍັງຂາດຢູ່ສອງຢ່າງຫຼັກໆ ກະເປັນໄມ້ແປ້ນຝາກັບສັງກະສີເດີພີ່ນ້ອງເດີເນາະ ທີ່ຍັງຂາດຢູ່ ກະໝໍ້ຈໍ້ຈັ້ນເຂົ້າມາລະ ເບິ່ງໄປນຳກັນ. ມື້ປະສົບຄວາມສຳເລັດ ນ້ອງເພິ່ນຊິເປັນແນວໃດຈັ່ງໃດກະຈັ່ງວ່າກັນ. ຢູ່ດີມີແຮງພີ່ນ້ອງ ບາຍບາຍເນາະ. ໂດຍ ໂດຍ. ເອົາຂະໜົມວ່າຊິເມືອແລ້ວ ກໍເລີຍມີຂະໜົມ ເອົາຂະໜົມໃຫ້ນ້ອງໆ ເພິ່ນແບ່ງກັນເດີ. ໂດຍ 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 ຂອບໃຈ ບໍ່ເປັນຫຍັງ ເອົາໄປແບ່ງກັນກິນ. ໂອເຄ ປາໂຕ ມືດມົວບັດນີ້ ມືດຟ້າມົວດິນ. ໄປພີ່ນ້ອງ ບ່າວລີຂໍໂຕເດີນທາງ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ຍາມມື້ຄ່ຳມື້ແລງ ມາເຈີກັນຢູ່ເຮືອນນາງພອນເຮົານີ້ແຫຼະພີ່ນ້ອງເອີຍ. ກໍເປັນເຮືອນເນາະ ຫຼັງແລກທີ່ເຮົາເຮັດຢູ່ໃນໝູ່ບ້ານນີ້ ເປັນເຮືອນງາມພີ່ນ້ອງເອີຍ ໄມ້ຕັນຈຸລຸຈຸລືຢູ່ນີ້ກໍໄດ້ເນາະ. ຂໍຂອບໃຈຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຊ່ອຍນ້ອງລາພອນ ນ້ອງພອນຄຳເຮົາເນາະ ຈົນໄດ້ຕັ້ງເສົາຕັ້ງເຮືອນຕັ້ງຊານຈົນຮອດຊຸມື້ນີ້. ຝາກຕິດຕາມ ໃນຕອນຕໍ່ໄປ ວ່ານ້ອງເພິ່ນຊິເຮືອນແລ້ວມື້ໃດຈັ່ງໃດກໍຈັ່ງວ່າກັນເນາະ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ບາຍບາຍ ໂດຍ.